ອ້ຍ ພີ່ນ້ອງເອີຍເນາະ ເປັນຈັ່ງໃດ ຜັກຫຍ້າຫຸ່ນເຮົາເດ້ຊັ້ນນີ້? ໄດ້ ເຂົາກິນກັນຄົນນີ້ ຕາຍຄັກ ເບິດເລີຍ ໝົດເລີຍ ມັນເຂົ້າທາງໜອງເດ້ ໂອ້ ມັນເຂົ້າທາງພີ້ ເອີ ເຂົ້າທາງ ເບິດ ໂອ້ ມີຫຍັງຊັ້ນນີ້? ດອກໄມ້ ຕົ້ນອັນນັ້ນເດ້ ຕົ້ນຄາແບ້ເດ້ ເອີ ເພິ່ນວ່າຊິເອົາໄປຂາຍ ຍັງບໍ່ຫຼາຍ ເອົ້າ ອັນຂາຍໄດ້ບໍ່ນີ້? ໂດຍ ໂລ 20,000 ນີ້ກະຊ່ອຍເຫຼືອຕົວເອງໄປກ່ອນນີ້ແຫຼະເນາະ ສາວອ້ວນເດີ ໂດຍ ເນາະ ພີ່ນ້ອງ ເຮັດດີໄດ້ຊະເນາະ ຖືຊະວ່າບຸນວາສະໜາເຮົາເນາະ ອັນນີ້ກະມັນຂຶ້ນຢູ່ກັບບຸນກັບວາສະໜາເຮົາເດ້ ພີ່ນ້ອງເອີຍ ຫຼາຍຄົນຢູ່ເພິ່ນກະເວົ້າວ່າ ໂອ້ຍ ສາວອ້ວນຄືບໍ່ໄດ້ເນາະ ເຮືອນບາງຄົນບໍ່ໄດ້ທຸກສ່ຳລາວຊ້ຳ ບັດໄດ້ເຮືອນໄດ້ຊານຊັ້ນນະ ອັນນີ້ກະຈັກຊິຕອບໃຫ້ແນວໃດ ພີ່ນ້ອງເອີຍ ທາງບ່າວຈັນກະໄດ້ ວ່າຕອນຊ່ວງເປັນໄຂ້ເດ້ ພໍ່ຂ້ອຍໝໍເບິ່ງໃນນີ້ ເອົາໂຄມວາງເພິ່ນຢູ່ເດ້ ໂອ້ ເອີ ມາເຮັດບ່ອນເພິ່ນຢູ່ແຫຼະ ພາກັນໄຂ້ແລ້ວໄປໝໍເບິ່ງ ໂດຍ ເປັນເດືອນປາຍພຸ້ນຄ່ະ ເອີ ນີ້ເດ້ ໝໍອັນທີ່ວ່າເຈັບນັ້ນບໍ່? ໂດຍ ອ້າຍ ພີ່ນ້ອງເອີຍ ເລືອດຍິ້ມຢູ່. ໂທ້ເນາະ ຈັກກະຈັນເວຫາ ຮ້ອງສະໜັ່ນຫວັ່ນໄຫວ ພີ່ນ້ອງເອີຍ ມື້ນີ້ເນາະ ກ່ອມນອນ ສວຍໆ ພຸ້ນແລ້ວ ອັນນີ້ພີ່ນ້ອງເອີຍເນາະ ສຽງຈາກທຳມະຊາດສ້າງຂຶ້ນ ພີ່ນ້ອງເອີຍເນາະ ງົດງາມແລະກະມ່ວນຍົວໆ ເນາະ ສຽງຈັກກະຈັນຫວັ່ນໄຫວ ພີ່ນ້ອງເອີຍ ມື້ນີ້ເນາະ ໂທ້ ເອົາ ຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍເນາະ ທັກຖາມ ແລະກະຄອມເມັນມາຫຼາຍໆ ເນາະ ກ່ຽວກັບຄອບຄົວຂອງສາວອ້ວນ ພີ່ນ້ອງເອີຍເນາະ ຄອຍທາງວ່າຊັ້ນຊະເນາະ ເນາະ ມື້ນີ້ກະທາງບ່າວຈັນຜ່ານມາທາງນີ້ພໍດີເນາະ ຊິເຂົ້າມາຢ້ຽມມາຢາມຖາມຂ່າວເບິ່ງກ່ອນ ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍເດີເນາະ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ມາເດີເນາະ ເຂົ້າມາເບິ່ງມາຊົມ ມາຟັງສຽງຈັກກະຈັນເວຫາຄືກັນ ພີ່ນ້ອງເອີຍ ມື້ນີ້ເນາະ ສຽງຮ້ອງຫວັ່ນໄຫວຢູ່ເນາະ ເນາະ ມື້ນີ້ກະຊິເຂົ້າມາຫຼິ້ນມາແອ່ນ ພີ່ນ້ອງເອີຍເນາະ ມາຢ້ຽມມາຢາມ ຫຼາຍຄູ່ຫຼາຍຄົນວ່າ ໂອ້ຍ ວ່າຊັ້ນເນາະ ແປງທີ່ແປງທາງໃຫ້ນ້ອງເພິ່ນແລ້ວ ຄືບໍ່ເຫັນດຳເນີນການຫຍັງເລີຍ ວ່າຊັ້ນ ພີ່ນ້ອງເອີຍ ເບິດເດ້ພີ່ນ້ອງເນາະ ເບິດງົບ ງົບທີ່ຜູ້ໃຫຍ່ເພິ່ນໃຫ້ທາງບ່າວຈັນມາ ມີແຕ່ສ່ຳນີ້ພີ່ນ້ອງເອີຍ ແປງທີ່ແປງທາງໃຫ້ລາວສ່ຳນີ້ແລ້ວວ່າຊັ້ນເນາະ ພີ່ນ້ອງ ບ່າວຈັນກະມີສ່ຳນີ້ກະເຮັດສ່ຳນີ້ພີ່ນ້ອງເອີຍເນາະ ເພາະວ່າກະບໍ່ກ້າເດ້ ທາງບ່າວຈັນກະໄດ້ ບໍ່ກ້າເຮັດນັ້ນເຮັດນີ້ອອກກ່ອນ ຈັ່ງຊັ້ນຈັ່ງຊີ້ກະຄິດຍາກໄດ໋ດຽວນີ້ພີ່ນ້ອງເອີຍ ເພາະວ່າທາງແມ່ຄິມເນາະ ພີ່ນ້ອງເນາະ ລ່າສຸດນີ້ກະເຫັນທາງເພິ່ນໂພສເນາະ ເຫັນເພິ່ນໂພສ ພີ່ນ້ອງ ໂພສມາວ່າຊິປ່ຽນຕັບປ່ຽນໄຕ ພີ່ນ້ອງເອີຍເນາະ ຕັບໄຕບໍ່ດີ ເພິ່ນວ່າຊິແມ່ນເພິ່ນເຂົ້າໂລງບານບໍ່ ພີ່ນ້ອງເອີຍເນາະ ເພິ່ນໂພສຢາກໃຫ້ຮູ້ວ່າເພິ່ນປ່ວຍວ່າຊັ້ນຊະ ພີ່ນ້ອງເອີຍເນາະ ແມ່ເພິ່ນຊິປ່ຽນໄຕວ່າຊັ້ນ ພີ່ນ້ອງເອີຍເນາະ ໂອ້ຍ ຈັກຊິເຮັດຈັ່ງໃດ ບ່າວຈັນກະໄດ້ເນາະ ຊິທຸກຊິທວງເງິນນຳເພິ່ນກະບໍ່ກ້າແລ້ວບາດນີ້ພີ່ນ້ອງ ແມ່ເພິ່ນເປັນໜັກແບບນີ້ເນາະ ຈັ່ງໃດກະຜັດຜັນ ຜ່ອນຜັນໃຫ້ແມ່ເພິ່ນປ່ຽນຕັບປ່ຽນໄຕເພິ່ນກ່ອນແລ້ວກັນພີ່ນ້ອງເອີຍເນາະ ເຮັດທຳບຸນນຳເພິ່ນແລ້ວກັນ ແລ້ວກັນເດີແມ່ເດີເນາະ ໃຫ້ໄຕແມ່ແຂງແຮງແລ້ວກັນພີ່ນ້ອງເອີຍເນາະ ໃຫ້ຫາຍໃຫ້ເຊົາ. ບ່າວຈັນນີ້ກະຕັບໄຕກະບໍ່ຄ່ອຍດີປານໃດພີ່ນ້ອງເອີຍ ຢ່າມັນດອກເນາະ. ໃຫ້ມັນເຈັບມັນເປັນແຕ່ທາງລູກພີ້ກໍແລ້ວກັນຊະເນາະ. ຈັ່ງໃດຊະພີ່ນ້ອງເອີຍ ເງິນຢູ່ໃນຖົງເພິ່ນເນາະ ເພິ່ນຊິຈົກຊິຫຍັງອອກກະແລ້ວແຕ່ເພິ່ນວ່າຊັ້ນຊະເນາະ. ທາງບ່າວຈັນກໍຖືວ່າພາດແລ້ວວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ລາວຈົນຢ້ານບາດນີ້ພີ່ນ້ອງເອີຍ ບໍ່ໄດ້ເຂົ້າມາເລື້ອຍເນາະ ອີຫຼ້າເນາະ. ຢ້ານແລ້ວບາດນີ້ ບ່ອງໜຶ່ງນີ້ກ້າລົງຢູ່ ບາດນີ້ຢ້ານແລ້ວເນາະ. ເປັນຈັ່ງໃດ ເປັນຈັ່ງໃດ ສະບາຍດີເດີເນາະ ທາງສາວອ້ວນເພິ່ນເນາະ. ພີ່ນ້ອງກໍບໍ່ໄດ້ແວະຢ້ຽມແວະຢາມດົນເຕີບເດ້ນີ້ເນາະ. ໂດຍ. ເປັນຈັ່ງໃດ ສະບາຍດີຢູ່ບໍ່? ຫາກະໄຄແດ່. ຫ້ວຍ ມັນເປັນສຽງແຫບມະຫາສະເໜ່ເດ້ນີ້ພີ່ນ້ອງເອີຍເນາະ. ສຽງແຫບໆ ຫາກະໄຄແດ່. ໂດຍ. ຕິດເບິດຄອບຄົວບໍ່? ໂດຍ. ໂອ້ຍ ໂຕນີ້ ໂລກໂຕນີ້ມານີ້ ຢາກນັ້ນເອົາໄດ້ພີ່ນ້ອງເອີຍເນາະ. ເຮືອນແມ່ບ່າວຈັນກໍເບິດຄອບຄົວເນາະ ນ້ອງນຸ່ງລູກຫຼານ. ໂຕ ນ້ອງອອດໄດ້ພົບຍັງບໍ່ເຊົາ ຍັງບໍ່ເຊົາຢູ່. ໂດຍ. ຕອນທີ່ບ່າວອັນເຜິ້ງມາຫາຫັ້ນໃດ. ໂດຍ. ອ້າວ ໃສ່ແລ້ວຢານະກໍບໍ່ເຊົາ. ວ່າເປັນລົງແກ້ວ ໄປຫາຫວ່ານໃສ່ກໍຍັງບໍ່ເຊົາ. ຍັງບໍ່ໄດ້ແຕກບໍ່? ຍັງເປື່ອຍຢູ່ບໍ່? ຍັງເປື່ອຍຄືເກົ່າ. ອ້າວ ອັນຕະລາຍເດ້ ເຮັດໄດ້ຊະ. ເຈົ້າວ່ານ້ອງເພິ່ນບໍ່ໄດ້ຄະລຳການຢູ່ການກິນໄປຈັກ? ຄະລຳ ຂ້ອຍບໍ່ໃຫ້ກິນຕົ້ມໝຽງກະ. ປາແດກປາໃນບໍ່ໄດ້ໃກ້ເນາະ. ໂດຍ. ໂອ້ຍ ເປັນຮ້ອນໃນເດ້ອັນນັ້ນພີ່ນ້ອງ. ທາງລຸງເຮີມ ເອີຍ ລຸງໜວດກໍເປັນອັນນັ້ນນະ ລຸງໜວດກໍປາກໂປໂຄໂລຢູ່. ມັນເປັນຫຼາຍຄົນຢູ່ໂຕນີ້ນີ້ເນາະ ໂຕອັນວ່າປາກ ແບບວ່າເກັດບາດນີ້ມັນຕົກແລ້ວ ບາດນີ້ມັນບາດຄືເກົ່າ. ແຕ່ວ່າຄືຊິເຊົາ ແຕ່ວ່າບໍ່ເຊົາ. ເພາະວ່າເດັກນ້ອຍເຂົາ ອັນເຂົາລະວັງບໍ່ໄດ້ເດ້ ເວລາເພິ່ນຄັນເພິ່ນຫຍັງ ຢ້ານເພິ່ນແກະເພິ່ນຫຍັງຫັ້ນ ຢ້ານເຮັດແຮງຫັ້ນເນາະ ມັນກໍບໍ່ເຊົາເດ້ຫັ້ນພີ່ນ້ອງ ມັນຢ້ານມັນເຊີຍໄປແນວອື່ນເດ້. ເພິ່ນໄປໃສໄດ້ຕອນນີ້ ເພິ່ນໄປຫຼິ້ນບໍ່? ໂອ້ຍ ພີ່ນ້ອງເອີຍເນາະ ເປັນຈັ່ງໃດ ຜັກຫຍ້າຫາຫຸ່ນເຮົາເດ້ຊັ້ນນີ້? ໄດ້ເຂົ້າກິນກາງຄືນ. ຕາຍຄັກ ເບິດເລີຍ. ໝົດເລີຍ. ມັນເຂົ້າທາງໜອງເດ້. ໂອ້ ມັນເຂົ້າທາງພີ້. ເອີ ເຂົ້າທາງ ເບິດເອີດເຕີດເນາະ. ລົງມາມື້ເຊົ້າຊິລົງມາຫົດ ບ້າ ໝົດແບ່ງກິນ. ໂອ້ຍ ຕາຍພີ່ນ້ອງ ໝາກຖົ່ວກໍກຳລັງບິດຄຸມໄດ້ເດ້ ໝ່ອງໜຶ່ງຫັ້ນເນາະ. ໂດຍ ໃສ່ປຸຍມັນດອກແລ້ວ. ຕາຍ ອຽງເອີດເຕີດ. ຂ່າວຮ້າຍພີ່ນ້ອງເອີຍເນາະ. ບໍ່ໄດ້ກິນນຳຊ້ຳແລ້ວອັນນີ້ ຜັກຫຍ້າກໍໄດ້. ແຕ່ວ່າມັນ ຜັກນີ້ຈັກເປັນຫຍັງຄືເປື່ອຍເນາະ. ໂດຍ. ພີ່ນ້ອງ ມັນເປັນນຳດິນ ມັນເປັນນຳດິນບໍ່ ຫຼືວ່າແນວໃດອັນນີ້ເນາະ. ເດ້ ມັນອອກຢູ່ນີ້ ລາວກໍດຸເຮັດຢູ່ໃດ໋ພີ່ນ້ອງເອີຍ. ແຕ່ວ່າສຸດແຕ່ວ່າມັນບໍ່ຍັງໃຫ້ລາວຊື່ໆ. ບໍ່ໄວ້ແບ່ງຄືນ ເພິ່ນບໍ່ໄດ້ປູກເດ້. ເອີຍ ຕາຍ ຄັນລາວຮົ້ວແຄລາວເຮັດດີໆເດ້ນີ້ພີ່ນ້ອງເອີຍ. ທີ່ຄັກປານຫຍັງ ຍັງບໍ່ລອດເນາະ. ພີ້ ຫົວສີໂຄງເຊິ່ງໄຂ່ລາວກະເຕັມເບິດແລ້ວທາງນີ້ເນາະ. ພີ້ມັນເຂົ້າທາງນີ້ວ່າຊັ້ນ ເຂົ້າທາງໜອງ. ຕາຍ ພີ່ນ້ອງເອີຍເນາະ ຮະ ເນາະ. ນີ້ບໍ່ ອັນພຽງເພິ່ນເອີ້ນນະພີ່ນ້ອງເອີຍ ເທົ່າກຳກະດຳ ບໍ່ແມ່ນ ອີຫຍັງເກາະ ອັນກຳພ້າຜີນ້ອຍບໍ່ ຫຼືວ່າຈັ່ງໃດ ອັນທີ່ເພິ່ນໄປຖາງປ່າແຫຼະ ຕື່ນມາແຫຼະ ປ່າຮົກຄືເກົ່າຫັ້ນນະພີ່ນ້ອງເອີຍເນາະ. ມີຢູ່ອັນນິທານເລື່ອງໜຶ່ງເນາະ ເຮັດຖາງປ່າຖາງລອນແປນເອີເຕີດ ຕື່ນມາລຸກຄືເກົ່າ. ອັນນີ້ບໍ່ເນາະ ເອົາໃກ້ຊິໄດ້ກິນແລ້ວກໍໄປແລ້ວວ່າຊັ້ນເນາະ. ເປັນຈັ່ງໃດເຮືອນຊານຄືວ່າ ໝ່ອງໜຶ່ງນີ້ຄືວ່າເຮືອນຫຼັງຄາໄປອີກແຫຼະ. ໂອ້ຍ ລົມແຮງເດ້ ຊ່ວງລົມແຮງ. ໄປແຜ່ນໜຶ່ງ ໄປແຜ່ນ. ໂດຍ ໄປ ດຽວເນາະ ເມືອເບິ່ງຢູ່ເຮືອນຊານເຈົ້າຫັ້ນ ບໍ່ໄດ້ໄປຢ້ຽມແຕ່ດົນເດ້ພີ່ນ້ອງເອີຍເນາະ. ໂອ້ໂຕ ຕອກຄັກປານນັ້ນຍັງໄປຢູ່ເນາະ ລົມເດ້. ອຶບ ເອົ້າ ປິດ ປິດ. ໂອ້ ສຽງກະຈັນເນາະ ມ່ວນອີ່ຫຼີພີ່ນ້ອງເອີຍ. ວ້າ ໝາກໂພນີ້ກິນກໍໄດ້ເດ້ນີ້ເນາະ. ກິນກັບສົ້ມກັບໝ້ຽງນີ້ ໂອ້ ແຊບ. ໂອ້ ຄຶດຢາກແຕ່ສົ້ມພີ່ນ້ອງເອີຍ. ບໍ່ແມ່ນທ້ອງແທນເມຍລະບໍ່ເນາະ. ເອີຍ ນີ້ພີ່ນ້ອງ ໃຫ້ເດີນ ລາວກະແປງໃຫ້ແລ້ວ ບັດໄດ້ແຕ່ເດີນນີ້ແລ້ວ ອັນນີ້ພີ່ນ້ອງເອີຍເນາະ. ໂອ້ ແຕ່ວ່າເຫຼັກກະປູບໍ່ໄດ້ຕອກ ໃສ່ແຕ່ຕອກເຫຼັກ. ແທນຕົວນີ້ແຫຼະ. ປີ້ນເລີຍ. ໂດຍ. ອ້າຍ ພີ່ນ້ອງເອີຍ ເຮັດ ເຮັດປົບ ໃຄຢູ່ລູກຜົວຢູ່ນຳຢູ່ເນາະ. ຄຳຢູ່ຜູ້ດຽວຄືມົງໜຶ່ງນີ້ ໂອ້ຍ ພີ່ນ້ອງເອີຍ ໂທ້ ສະອາດສະອ້າງເດີ ລາວກໍໄດ້ນີ້ ພີ່ນ້ອງເອີຍ. ໄກ່ບໍ່ໄດ້ແມ່ນໄກ່ເຈົ້າບໍ່? ໂອ້ ໄກ່ຄົນມາດິນໄໝ ອັນນີ້ນຳຊື່ໆ. ເອີຍ ເນາະ ຖ້າມີຄອກໄກ່ລາວລ້ຽງຢູ່ນີ້ກໍເໝາະຢູ່ເດ້ນີ້ ພີ່ນ້ອງເອີຍ. ນີ້ ເປີດ ເຮັດໃຫ້ໄກ່ ລ້ຽງໄກ່ຫຍັງເນາະ ນີ້. ໂອ້ ມີຫຍັງຊັ້ນນີ້? ດອກໄມ້ ຕົ້ນອັນນັ້ນເດ້ ຕົ້ນຄາແບ້ເດ້. ເພິ່ນວ່າຊິເອົາໄປຂາຍ ຍັງບໍ່ຫຼາຍ. ເອົ້າ ອັນຂາຍໄດ້ບໍ່ນີ້? ໂດຍ ໂລ 20 ພັນ. ໂອ້ ເບິ່ງ ເບິ່ງຫັ້ນ ເບິ່ງ ເບິ່ງຢູ່ ພີ່ນ້ອງເອີຍ ຕົ້ນ ເອີ້ນຕົ້ນເຂົ້າແບ້. ໂດຍ. ອັນເອົາເປັນ ເພິ່ນຊິເອົາໄປເຮັດກາຜາກບໍ່ຈັກອັນນີ້ເນາະ. ຈັກເລີຍ. ຊິເອົາໄປປູກ ອັນທີ່ມັນເປັນດອກງາມເດ້ ມັນຢູ່ນຳຕົ້ນໄມ້ນີ້. ໂດຍ ໂລ 20 ພັນ. ໂອ້ ໃນກະຖາງໄດ້ງາມເດ້. ໃສ່ໆໆ ເບິ່ງ ເບິ່ງ ເບິ່ງກ່ອນ ພີ່ນ້ອງເອີຍເນາະ. ເບິ່ງກັນເດີ ນຳກະຖາງນີ້ບໍ່? ລາວສັ່ງຫາມາຂາຍອີກແລ້ວ ພີ່ນ້ອງ. ໂອ້ ຕົ້ນນັ້ນ ໂອ້ຍ ຊິວ່າຊິເອົາໄປປູກຫັ້ນແລ້ວ ອັນນີ້ນະ. ເອົາໄປປູກແລ້ວຍາມອັນນັ້ນແຫຼະ ມັນຊິອອກດອກງາມໆ ຢູ່ນຳຕົ້ນໄມ້ຫັ້ນນະ. ເປັນກາຜາກຫັ້ນນະ ເພິ່ນເອີ້ນເນາະ. ໂອ້ ສ້າງຫາມັນກໍໝຸ່ນເບິດແລ້ວ ນ້ຳປານີ້ເນາະ. ເຫັນບໍ່ ລາວປູກໄວ້ນີ້ ເຫັນມັນຊິເປັນແບບນີ້ເດ້ນີ້. ຕິດຕົ້ນໄມ້ຕົ້ນຫຍັງໄວ້ແບບນີ້ແຫຼະ. ໂອ້ ລາວໃສ່ສະໂລມບໍ່ ອັນນີ້ບໍ່? ໃສ່ອັນນ້ຳເກືອ ພີ່ນ້ອງເອີຍເນາະ. ໃສ່ນ້ຳເກືອ ອັນຕອນລາວບໍ່ສະບາຍນີ້ແຫຼະ ຕາມເບິ່ງເນາະ. ໂດຍ ໃສ່ລູກເດ້. ເອົ້າ ພີ່ນ້ອງເອີຍເນາະ ຫ້ວຍແຫ້ງແດ່ກະໂປະ ແລ້ວກະຍາມຟ້າຍາມຝົນນີ້ກະຄືຊິປຽກເບິດແລ້ວນີ້ເນາະ. ພາກັນຮຸບເຂົ້າຕະລຸງຕະລ່າງກະຕ່ຳຊ້ຳເຮືອນກະໄດ້ເນາະ. ໂອ້ຍ ກິນເຂົ້າກັບຫຍັງມື້ນີ້? ກິນໝີ່. ໝີ່. ໂດຍ. ເນາະ. ເອີຍ ຂີ້ມູກຍ້ອຍຢູ່ລູກກະໄດ້ ພີ່ນ້ອງເອີຍເນາະ. ເອີຍ ເນາະ ລະມັດລະວັງເດີເນາະ ຫົ່ມສົ້ງຫົ່ມເສື້ອໃຫ້ເພິ່ນ ຍາມມັນໜາວ. ຢາກເຢັນໆຢູ່ມື້ນີ້ເນາະ. ໂດຍ. ເຢັນຢູ່ ນອນຄ່ຳກາງຄືນກະຄືຊິທຳມະດາຢູ່ບາດນີ້ເນາະ ບໍ່ຮ້ອນຈົນເກີນໄປ. ຍາມຮ້ອນກະຮ້ອນເດ້ພີ່ນ້ອງ ຍາມໜາວກະໜາວ ໜາວແລ້ວກະໄດ້ເນາະ. ຜົວໄປໃສຊະມື້ນີ້? ໄປເຮືອນຊ່ວຍນ້ອງເດ້. ໂອ້ ເຮືອນອັນຢູ່ຫັ້ນບໍ່? ຢູ່ອັນທາງນີ້. ຫວ່າງເຮືອນຍ່າເດ້. ເຮັດຊ່ອຍເພິ່ນ ພໍໄດ້ອັນ ເພິ່ນຈ້າງຢູ່ບໍ່ເນາະ? ພໍໄດ້ມີເງິນຊື້ເນາະ ເຂົ້າ. ເພິ່ນໃຫ້ແສນໜຶ່ງ. ມື້ລະແສນຊິບໍ່? ໂດຍ. ໂອ້ ໄດ້ແລ້ວຫັ້ນຊັ້ນເນາະ. ຈັບປະສົມນັ້ນນີ້ຊ່ອຍເພິ່ນເນາະ. ທາງວ່າຈັນກໍບໍ່ຄ່ອຍໄດ້ເຂົ້າມາແດ່ພີ່ນ້ອງເອີຍ ເພາະວ່າຊ່ວງນີ້ຂຶ້ນໄປທາງເຊໂປນເນາະ. ມີແຕ່ບຸກຢູ່ທາງນັ້ນດຽວນີ້ ກໍໄປແຕ່ທາງພຸ້ນກ່ອນເນາະ. ຢູ່ທາງນີ້ກະຊ່ອຍເຫຼືອຕົວເອງໄປກ່ອນນີ້ແຫຼະເນາະ ສາວອ້ວນເດີ. ໂດຍ. ເນາະ ພີ່ນ້ອງເອີຍ ເຮັດດີໄດ້ຊະເນາະ. ຖືຊະວ່າບຸນວາສະໜາເຮົາເນາະ ອັນນີ້ກະມັນຂຶ້ນຢູ່ກັບບຸນກັບວາສະໜາເຮົາເດ້ພີ່ນ້ອງເອີຍ. ຫຼາຍຄົນຢູ່ເພິ່ນກະເວົ້າວ່າ ໂອ້ຍ ສາວອ້ວນຄືບໍ່ໄດ້ເນາະ ເຮືອນ ບາງຄົນບໍ່ໄດ້ທຸກສ່ຳລາວຊ້ຳ ບັດໄດ້ເຮືອນໄດ້ຊານຊັ້ນນະ. ອັນນີ້ກໍຈັກຊິຕອບໃຫ້ແນວໃດພີ່ນ້ອງເອີຍ ທາງບ່າວຈັນກໍໄດ້ ມັນຂຶ້ນຢູ່ກັບບຸນວາສະໜາໃຜມັນເນາະ. ເຮົາວາສະໜາເຮົາສ່ຳນີ້ ເຮົາກໍໄດ້ສ່ຳນີ້ພີ່ນ້ອງເອີຍ. ໂດຍ. ມັນກໍຂຶ້ນຢູ່ກັບຜູ້ໃຫຍ່ເພິ່ນ ຜູ້ເພິ່ນຮັກເພິ່ນແພງ ມັນຕອບໃຫ້ບໍ່ໄດ້ໂຕນີ້ພີ່ນ້ອງເດີເນາະ. ເອີຍ ຈັກຊິເຮັດຈັ່ງໃດເນາະ. ຢາກໃຫ້ເຈົ້າໄດ້ຢູ່ທາງບ່າວຈັນກໍໄດ້ ແຕ່ວ່າມັນໄດ້ແຕ່ສ່ຳນີ້ກ່ອນເນາະ. ໂດຍ. ອ້າຍ ເອົ້າ ສ່ຳໃດກໍສ່ຳນັ້ນດອກພີ່ນ້ອງເອີຍ. ມື້ນີ້ກໍທາງບ່າວຈັນເນາະ ເອົາອັນນີ້ມາໃຫ້ເດີ ຖົງຍັງຊີບ ມີເກືອ ແປ້ງນົວ ເຂົ້າ ພີ່ນ້ອງ ແລ້ວກໍພິເສດທັງມີໝາກພິກນຳໂຕນີ້ເນາະ ປາປ໋ອງ ມີເນາະ ໃຫ້ເຈົ້າຖົງໜຶ່ງເດີ ສາວອ້ວນເດີ ພໍໄດ້ກິນເດີ. ພີ່ນ້ອງ ເອົາໄວ້ສູ່ລູກສູ່ເຕົ້າກິນ ຊ່ອຍເຈົ້າອີກແຮງໜຶ່ງເນາະ ຫາເງິນຊື້ເຂົ້າຫັ້ນແຫຼະບາດນີ້ເນາະ. ໂດຍ. ກະສອບໜຶ່ງ ໂອ້ຍ ເອົາມື້ລະ ແປ້ງ ເຂົ້າເປືອກ ເຂົ້າເປືອກ. ໂອ້ ເອົາເປັນເຂົ້າເປືອກເອົາ. ໂດຍ. ຄືບໍ່ຊື້ເປັນເຂົ້າອັນນັ້ນໂລດ ເຂົ້າມັນແພງ 700,000 ພຸ້ນແຫຼະເນາະ. ໂດຍ. 750,000 ພຸ້ນບໍ່ຈັກພີ່ນ້ອງເອີຍ ສອບໜຶ່ງ. ພໍລູກອັນວ່າຜົວເຮັດວຽກນີ້ກະ ຫ້ວຍ ເປັນ 10 ມື້ພຸ້ນແຫຼະ ຊິໄດ້ສອບໜຶ່ງນີ້ເນາະ. ໂດຍ. ບັດຢາກຊື້ກິນແນວອື່ນຊະ ບັດຊື້ໝາກພິກຄືແປ້ງນົວ ບາງເທື່ອກໍລູກເປັນແທ້ຊະ ມີເງິນບັດ ມີ 10 ມີ 5 ກໍລູກເປັນໄຂ້ແທ້ຊະ. ມັນເລີຍ ມັນມາກໍຍັງຢູ່ບໍ່ສົມບູນແນ່. ເນາະ. ຖ້າມີເງິນມີຄຳກໍຂຶ້ນພຸ້ນ. ເອົາຂຶ້ນທາງເທິງພຸ້ນບໍ່? ໂດຍ. ຢູ່ນີ້ມັນຄວັນບໍ່ ມັນ ບໍ່ແມ່ນ ມັນແບບວ່າຕອນຊ່ວງເປັນໄຂ້ເດ້ ພໍ່ຂ້ອຍໝໍເບິ່ງໃນນີ້ ເອົາ ໂອ້ ໂກມຫວ່າງເພິ່ນຢູ່ເດ້. ໂອ້ ມາເຮັດບ່ອນເພິ່ນຢູ່ແລ້ວ ພາກັນໄຂ້ແລ້ວໄປໝໍເບິ່ງ. ໂດຍ ເປັນເດືອນປາຍພຸ້ນຄ່ະ. ນີ້ເດ້ ໝໍອັນທີ່ວ່າເຈັບນັ້ນບໍ່? ໂດຍ. ອ້າຍ ພີ່ນ້ອງເອີຍ ເລືອດຍິ້ມຢູ່ ເລືອດອອກຕະຫຼອດ. ອໍ ເພາະວ່າປາກເຮົານີ້ມັນຕີງອອກຕີງເຂົ້າເດ້ ເວລາເຮົາກິນນັ້ນກິນນີ້. ຖ້າກິນຮ້ອນເລືອດອອກ ກິນຮ້ອນ ແບບວ່າກິນເປັນຕົ້ມເປັນຫຍັງ. ຕາຍ ລະມັດລະວັງເດີບັກຫຼ້າເດີ ເອົາອັນຫຍັງ ອັນແນວທານັ້ນນະ. ໃສ່ອັນນັ້ນ ອັນ ເຈົ້າ ນ້ຳມັນຫຍັງເກາະ ນ້ຳມັນມະກອກ ນ້ຳມັນອັນນັ້ນເດີ ນຳເດີ ເພາະວ່າມັນຊິຊຸ່ມ ມັນຊິເຮັດໃຫ້ອັນມັນບໍ່ແຂງ. ຢ່າໄປແກະມັນເດີບັກຫຼ້າເນາະ ຢ່າໄປເອົາມືຫຍັງແກະ. ມັນບໍ່ໄດ້ກິນເຜັດ. ສະນັ້ນມັນເປັນແນວອື່ນເດ້ຫັ້ນ. ເອົາ ແຕ່ວ່າຕັ້ງຫຼັກຕັ້ງຖານໄດ້ ມີເງິນມີຄຳ ກໍວ່າຊິຍ້າຍຂຶ້ນທາງອື່ນພຸ້ນແຫຼະ ວ່າຊັ້ນເນາະ. ໂດຍ. ນີ້ກໍໃຫ້ມັນເປັນທີ່ໄຮ່ທີ່ນາຊະເນາະ. ໂດຍ. ເດີ່ນນີ້ກໍເອົາໄວ້ປູກຫັ້ນປູກນີ້ຊະເນາະ. ໂດຍ. ເຮັດໄດ້ຊະພີ່ນ້ອງເອີຍ ມັນໄດ້ເຮັດເດ້. ອ້າຍ ໝົດໝໍວ່າຖືກກັບທີ່ເພິ່ນວ່າຊັ້ນເນາະ. ໂດຍ. ບໍ່ເຊື່ອກໍບໍ່ລົບຫຼູ່ເດ້ໂຕນີ້ພີ່ນ້ອງເອີຍເນາະ. ຖ້າບໍ່ຖືກກັບໂຕເອງນີ້ກໍບໍ່ເຂົ້າໃຈເດ້. ໄຄໂລດເດ້. ເນາະ ຄັນນັ້ນຄັນນີ້ຍອມເພິ່ນກໍໄຄຂຶ້ນໂລດເນາະ. ໂດຍ. ຫາ ແບບວ່າແຕ່ເກົ່າເນາະ ເພິ່ນຝັງນຳນີ້ເດ້ ເພິ່ນເວົ້າ. ເຫັນຢູ່ ຜົວກໍເວົ້າຢູ່. ແຕ່ກ່ອນມັນເປັນປ່າຊ້າໄປຫຍັງເພິ່ນເກົ່າເພິ່ນບໍ່? ໂດຍ ແບບວ່າເລວເສັກເລວເສືອນະ. ອໍ ແລ້ວເພິ່ນເອົາມາຖິ້ມມາຫຍັງຢູ່ນີ້ ຕາມເບິ່ງນີ້ເນາະ. ໂດຍ. ຢ້ານເປັນຫຼຸມເກົ່າເພິ່ນຊີ້ນະເນາະ. ໂດຍ. ອ້າຍ ພີ່ນ້ອງກໍບໍ່ເປັນຕາຢ້ານແທ້ບາດນີ້. ແຕ່ຂໍຢູ່ກ່ອນ ບໍ່ມີເງິນບໍ່ມີຄຳ. ຂໍຢູ່ນຳກັນກ່ອນ. ໂດຍ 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 ໂດຍ. ເອົາ ອັນນີ້ໄດ້ຊະພີ່ນ້ອງເອີຍເນາະ. ຂໍກັນນີ້ແລ້ວ ເປັນທີ່ເພິ່ນກໍໄປເປີດໄປທານຊະທາງນັ້ນກໍໄດ້ເນາະ. ຢ່າທ້ວງຢ່າຖາມກັນ ຢ່າເຮັດກັນໄດ້ພີ່ນ້ອງເອີຍເນາະ. ຜູ້ພີ່ກໍຈຳເປັນຕ້ອງໄດ້ສ້າງໄດ້ສາແຫຼະ ມັນບໍ່ມີໝ່ອງຢູ່ໝ່ອງຊົນເນາະ. ໂດຍ. ເອີຍ ເອົາ ມື້ນີ້ກໍທາງບ່າວຈັນມາດິນມາແອ່ນຊ່ຳນີ້ແຫຼະເດີ ອັນນ້ອງ ອັນສາວອ້ວນເດີ. ໂດຍ. ມື້ໜ້າມື້ໃນພຸ້ນແຫຼະ ຄັນວ່າມີຫຍັງກະຊິເຂົ້າມາຫາໃໝ່ອີກເນາະ. ໂດຍ. ມື້ນີ້ກະທາງຖົງຍັງຊີບນີ້ເປັນຂອງທາງແມ່ ແມ່ຮັກພໍ່ຮັກຂອງບ່າວຈັນເອງເດີ. ໂດຍ. ແບ່ງໃຫ້ເຈົ້າຖົງໜຶ່ງ ພໍໄດ້ບັນເທົາທຸກໄປເນາະ. ເຮັດໄດ້ຊະພີ່ນ້ອງ ຫາຢູ່ຫາກິນຊ່ອຍເຫຼືອຕົວເອງເດີບັດນີ້ເດີ. ໂດຍ. ມີຫຍັງດຽວຊິມາໃໝ່ອີກເນາະ. ໂດຍ. ມື້ນີ້ໄປ ພີ່ນ້ອງລາແລ້ວ. ສະບາຍດີສາວອ້ວນເດີເນາະ. ສະບາຍດີລູກຫຼ້າ ສະບາຍດີ. ໂອ້ຍ ຜູ້ສາວນ້ອຍນີ້ພີ່ນ້ອງເອີຍ ແລ້ວເນາະ ຢ້ານຄົນນີ້ ແລ້ວ ແລ້ວນີ້ພີ່ນ້ອງເອີຍ. ນ້ອງເຊີເພິ່ນກໍຄືກັນໄດ໋ ນ້ອງເຊີກໍອາຍ ຄັນເວລາຄົນມານີ້ ເວລາຢູ່ກັບແມ່ນີ້ ໂອ້ຍ ເກັ່ງເວົ້ານີ້ເນາະ. ເອີຍ ສາວອ້ວນ ໄປຊະເນາະ ເມືອປະກ່ອນ. ສະບາຍດີ ສະບາຍດີເນາະ ດຽວຊິມາຢ້ຽມໃໝ່ເດີ. ພີ່ນ້ອງເອີຍ ຈັກເຮັດຈັ່ງໃດເນາະ ລາວກໍໄດ້ຊ່ຳນີ້ເນາະ. ບຸກເບີກທີ່ລາວເສຍຊື່ໆໄປຈັກແລ້ວຊັ້ນ ພີ່ນ້ອງເອີຍເນາະ. ເອົາ ກໍຢ່າໃຫ້ຖືວ່າເສຍແລ້ວກັນ ແລ້ວກັນເນາະ. ມີນ້ຳມີໃນ ມີປູກ ເຮົາກໍ ມັນເປັນເຮືອນຮິມທາງຢູ່ແລ້ວ ອະນາຄົດອາດຊິມີການປູກຝັງອີ່ຫຍັງເກີດຂຶ້ນກະແລ້ວແຕ່ລາວ ພີ່ນ້ອງເອີຍ. ໂຕນີ້ກໍໄດ້ເນາະ ມັນເວົ້າບໍ່ໄດ້ ແບ່ງໃຫ້ລູກໃຫ້ເຕົ້າຢູ່ໄປແລ້ວ ບາດແລ້ວກໍໄດ້ນະ. ນ້ຳໃນກໍມີແລ້ວເດ້ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍບໍ່ວ່າກັນເນາະ ໂຕນີ້ກໍໄດ້ເນາະ ເພິ່ນຊ່ອຍຊ່ຳນີ້ກໍໄດ້ຊ່ຳນີ້ ພີ່ນ້ອງເອີຍ. ແລ້ວແຕ່ບຸນວາສະໜາ ຄືວ່າຈັນວ່າແຫຼະເນາະ. ໂອ້ຍ ພີ່ນ້ອງເອີຍ ເຮີ້ຍ ແມງຈັກຈັ່ນ. ເອົາ ມື້ນີ້ທາງບ່າວຈັນກໍຂໍບຸນຂອບຄຸນໝົດສູ່ຜູ້ສູ່ຄົນທີ່ເຂົ້າຮັບເຂົ້າຊົມ ແລະ ຕິດຕາມ ພີ່ນ້ອງເອີຍເນາະ. ຢາກໃຫ້ບ່າວຈັນເຂົ້າມາຢ້ຽມມາຢາມເນາະ ມື້ນີ້ກໍເຂົ້າມາແລ້ວ ພີ່ນ້ອງເອີຍ. ເຮັດຈັ່ງໃດຊັ້ນເນາະ ມື້ໜ້າມື້ໃນຊິແວະຢ້ຽມຢາມໃໝ່. ມື້ນີ້ໄປແລ້ວເດີພີ່ນ້ອງ ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນ. ເນາະ ໄປ ພີ່ນ້ອງເອີຍ ເດີນທາງກ່ອນ ທາງເຮົາກໍໄດ້ເນາະ.